ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ເປັນຄິວຂອງບ້ານດອນຕູມ ເມືອງໄຊພູທອງ ແຂວງສະຫວັນນະເຂດເດີທຸກຄົນ. ຂ້ອຍກໍຈະພາເລາະເລີຍເນາະທຸກຄົນ ເຊັ່ນເກົ່າເຊັ່ນເຄີຍເນາະ. ບ້ານນີ້ນະແມ່ນຈະພາເລາະແບບວ່າຕາມຊອຍເດີທຸກຄົນ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າບ້ານເພິ່ນຫັ້ນບໍ່ໃຫຍ່ປານໃດເນາະທຸກຄົນ. ກໍເລີຍຈະພາເຂົ້າໄປເລາະ ໃຫ້ເປັນຊອຍໄປເລີຍທຸກຄົນ. ຫຼັງຈາກນັ້ນເຮົາຊິແລ່ນມາທາງນີ້ ເຊິ່ງບ້ານເພິ່ນນັ້ນເປັນທາງຄອນກຣີດເດີທຸກຄົນເນາະ, ເປັນທາງຄອນກຣີດອ້ອມບ້ານເລີຍ. ອັນນີ້ແມ່ນວັດເດີເນາະ, ອັນນີ້ແມ່ນວັດບ້ານເພິ່ນ. ຕາມທີ່ເບິ່ງນີ້ກະປະມານ 100 200 ໜ້າຈະປະມານນີ້ເນາະທຸກຄົນ ບ້ານເພິ່ນເນາະ, ບໍ່ເຖິງຂັ້ນວ່າໃຫຍ່ປານໃດ. ບ້ານເຮືອນປະຊາຊົນກະມີແຕ່ຫຼັງໃຫຍ່ຫຼັງນ້ອຍປະປົນກັນໄປທຸກຄົນ. ປະຊາຊົນເຂດນີ້ກໍໜ້າຈະເຮັດກະສິກຳເນາະ, ໜ້າຈະເຮັດກະສິກຳປູກເຂົ້າ ແບບວ່າເຂົ້ານາແຊງ ແລ້ວກະເປັນພືດກະສິກຳຫັ້ນນະທຸກຄົນ. ເປັນຕາມທີ່ວ່າເຫັນເນາະ ເປັນຖົ່ວດິນ ເປັນອັນນັ້ນນະທຸກຄົນ ເປັນສາລີເນາະ ຕາມທີ່ວ່າທາງໄປທີ່ວ່າເຫັນຫັ້ນນະທຸກຄົນ. ເຮົາກໍຊິພາເລາະເລີຍເນາະທຸກຄົນ. ເຊິ່ງຫຼາຍໆຄົນຈະສັງເກດເຫັນວ່າ ບ້ານຂອງຄົນລາວເຮົາຫັ້ນນະທຸກຄົນ ຈະມີເລົ້າເຂົ້າເນາະ, ທຸກເຮືອນຈະມີເລົ້າເຂົ້າ. ສະນັ້ນຈຶ່ງບອກໄດ້ວ່າຄົນລາວເຮົາຫັ້ນນະ ເຖິງຕໍ່ໃຫ້ແບບວ່າເສດຖະກິດບໍ່ດີ ແຕ່ເຮົາກໍຍັງມີເຂົ້າມີນ້ຳກິນເນາະທຸກຄົນເນາະ. ເຮົາກໍຍັງມີເຂົ້າມີນ້ຳກິນ ເຖິງບໍ່ເດືອດຮ້ອນຫັ້ນນະທຸກຄົນ ເວົ້າງ່າຍໆເນາະ. ຕໍ່ໃຫ້ເສດຖະກິດຈະບໍ່ດີສ່ຳໃດກໍແລ້ວແຕ່ ແຕ່ວ່າເຮົາບໍ່ໄດ້ອຶດເຂົ້າອຶດນ້ຳຫັ້ນນະເນາະທຸກຄົນ. ແລະກະປະຊາຊົນລາວສ່ວນຫຼາຍນະແມ່ນມີເຮືອນເປັນຂອງຕົວເອງ ຢ່າງທີ່ຜົນສຳຫຼວດອອກມາຫັ້ນເນາະທຸກຄົນເນາະ. ເພິ່ນສຳຫຼວດອອກມາແລ້ວວ່າປະຊາຊົນລາວເຮົາ 95% ແມ່ນມີບ້ານເຮືອນເປັນຂອງຕົວເອງ. ອັນນີ້ຄືເລື່ອງຈິງເນາະທຸກຄົນເນາະ, ບໍ່ວ່າຊິເປັນບ້ານຫຼັງໃຫຍ່ຫຼັງນ້ອຍເນາະ ກະບ້ານຕົວເອງ ເຮືອນຕົວເອງ ມັນກະສະບາຍໃຈທຸກຄົນ. ຕໍ່ໃຫ້ຊິຫຼັງນ້ອຍກະສະບາຍໃຈ ເຮົາຢູ່ໃນບ້ານໃນເຮືອນຕົວເອງເນາະ ແລ້ວກະມີເຂົ້າກິນ ກະຖືວ່າໂອເຄເນາະ, ກະຖືວ່າໂອເຄ. ຕໍ່ໃຫ້ບໍ່ລ່ຳລວຍເງິນຄຳອີ່ຫຍັງ ກະມີເຂົ້າມີນ້ຳກິນກະໂອເຄແຫຼະທຸກຄົນເນາະ. ອັນນີ້ແມ່ນວັດເດີທຸກຄົນ ເພາະວ່າເຮົາຈະເລາະໄປເລາະມາເນາະ. ອັນນີ້ແມ່ນໂຊນຂ້າງວັດທາງນີ້ທຸກຄົນເນາະ. ຫຼັງຈາກນັ້ນເຮົາກໍຈະໂງ່ອອກເລີຍ ຈະໂງ່ອອກທາງນີ້ເລີຍທຸກຄົນ. ກະສິ້ນສຸດບ້ານເພິ່ນເນາະ ແຕ່ທີ່ຈິງກໍບໍ່ສຸດດອກທຸກຄົນ ມັນຍັງຢາຍໄປນຳທາງ ຢາຍໄປຢູ່ ແຕ່ວ່າຂ້ອຍກໍຖ່າຍເອົາຕັ້ງແຕ່ບ້ານໃຫຍ່ໆເນາະທຸກຄົນເນາະ, ຖ່າຍເອົາແຕ່ອັນຈຸດທີ່ວ່າມັນລວມກັນຫຼາຍໆຫຼັງຄາເຮືອນເນາະ, ບໍ່ໄດ້ຖ່າຍແບບວ່າຈຸດທີ່ວ່າມັນຢາຍອອກໄປກໍຫຼາຍຢູ່ດອກທຸກຄົນ. ໃຜແບບວ່າບ້ານ ກໍມາຕອບໃຫ້ແດ່ເດີທຸກຄົນ ວ່າມີຈັກຫຼັງຄາເຮືອນເນາະ. ຕາມທີ່ຂ້ອຍເບິ່ງກະຄິດວ່າຊື່ໆໄດ໋ທຸກຄົນ ຈັກຖືກຈັກຜິດ ກໍປະມານ 100 ປາຍ 200 ນີ້ຮອດບໍ່ເນາະ. ປະຊາຊົນບ້ານເພິ່ນທີ່ວ່າເຫັນຄລິບກະມາຕອບແດ່ເດີທຸກຄົນ. ແລະໃຜຢາກໃຫ້ຂ້ອຍໄປທາງໃດກະສາມາດເມັ້ນມາໄດ້ເດີທຸກຄົນ. ຂອບໃຈຫຼາຍໆ.